ສະບາຍດີທີ່ປະຕູໄຊວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຄລິບນີ້ເນາະ ພໍດີໄດ້ກາຍມາທາງປະຕູໄຊເນາະ ມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງບັນຍາກາດລວມໆໜ້ອຍໜຶ່ງເນາະ. ເວລາປະມານ 6 ໂມງ ມາກັບໝູ່ເຊັ່ນເກົ່າເຊັ່ນເຄີຍເນາະ ມາກັບເຈບີ ກັບອີ່ຫຍັງ ຊິງໆ ມື້ນີ້ ຊິງໆ ເອີຍ ຊິງໆ ຊິງໆ ສະບາຍດີ ສະບາຍດີເດ້ ສະບາຍດີພີ່ນ້ອງແດ່ຫວາ ສະບາຍດີ FC ແດ່ ສະບາຍດີ ຍິ້ມງາມເດີລູກ ຍິ້ມງາມໆ ຍິ້ມງາມອີກວັນນີ້. ດຽວມື້ນີ້ພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດທີ່ວຽງຈັນເນາະ ໃນຍາມລາຕີພີ່ນ້ອງເອີຍ. ພໍດີມື້ນີ້ອາກາດດີເນາະ ເລີຍຊວນເຈບີໄປກິນຊີ້ນດາດນຳກັນ. ເຈບີໂຄ້ງໃສ ເຈບີໂຄ້ງທາງໜ້າຫວາ? ໂຄ້ງ ອັນໂຄ້ງທາງ ບໍ່ແຫຼະ ກັບບ້ານເຈົ້ານະ. ເອົາໄປກິນສາຂາ ເອົາໄປໂຄ້ງທາງໜ້າພຸ້ນ. ໂອເຄ ເອົາ ຂີ່ໄປສາຂາ ສາຂາ. ວ່າຊິຊວນໄປກິນຊີ້ນດາດເນາະ ພໍດີມີຜູ້ໃຫຍ່ໃຈດີເພິ່ນວ່າ ບ່າວຄຳໄປກິນຊີ້ນດາດແດ່ເດີເນາະ. ກໍເລີຍບໍ່ຈັກຊິຊວນໃຜພີ່ນ້ອງ ຊວນເຈບີໄປນຳເນາະ. ໄປເບິ່ງນຳກັນເນາະວ່າບັນຍາກາດຊິເປັນຈັ່ງໃດ. ດຽວບ່າວຄຳພາໄປເບິ່ງຮ້ານຊີ້ນດາດທີ່ລາຄາບໍ່ແພງໃນວຽງຈັນນະພີ່ນ້ອງ. ໄປເບິ່ງວ່າລາຄາຊິເທົ່າໃດເນາະ ຕິດຕາມໄປນຳກັນ. ນີ້ແມ່ນວຽງຈັນຍາມລາຕີເນາະ. ໃຜຊິວ່າລາຕີຍາມວິການຫຍັງກໍແລ້ວແຕ່ ເອົາຕາມຖະໜັດເດີພີ່ນ້ອງເດີເນາະ. ບາງຄົນວ່າລາຕີຫວາ ຫາກະ 6 ໂມງເຄິ່ງ 7 ໂມງນີ້ນະ ມັນມືດກໍຖືວ່າລາຕີແລ້ວເນາະ. ຄັນວິການກໍແມ່ນ ຕາມກົດໝາຍກໍແມ່ນຫຼັງຈາກຕາເວັນຕົກດິນຈົນຮອດຕາເວັນຂຶ້ນນະພີ່ນ້ອງ ຮອດຍາມວິການ. ແຕ່ບາງຄົນບັດວ່າ 1 ໂມງ 2 ໂມງກາງຄືນຈຶ່ງແມ່ນຍາມວິການວ່າຊັ້ນເດ. ເອົາຕາມສະດວກພີ່ນ້ອງເອີຍເນາະ ບໍ່ມີຄຳເຫັນເນາະ. ບ່າວຄຳນະກໍອະທິບາຍໃຫ້ຟັງປະມານນີ້. ດຽວໄປກິນຊີ້ນດາດຢູ່ໂພນຕ້ອງນຳກັນພີ່ນ້ອງ. ຊິງເອີຍ ຊິງໆ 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 ງາມໆ ໂອ້ຍ ກິນນົມເກັ່ງແທ້ເນາະ ອີ່ຫຼ້າຄຳແພງ. ເອົາ ໄປເບິ່ງບັນຍາກາດນຳກັນ ຖ່າຍເລື້ອຍໆ ຈະຖ່າຍເສັ້ນທາງ ບອກເລີຍຊະເນາະພີ່ນ້ອງ. ເສັ້ນທາງ ສົມມຸດໄປຈາກປະຕູໄຊນີ້ຊິໄປທາງໃດຊີ້ນະ ເນາະ. ໄປຣີວິວຮ້ານນຳກັນເນາະ ເພາະວ່າບໍ່ຢາກໄປຖ່າຍຢູ່ຮ້ານເລີຍ ເພາະວ່າສຽງເພງມັນຊິຕິດລິຂະສິດຫັ້ນນະເນາະ ຄວາມໝາຍ ຕິດລິຂະສິດ. ໂອ້ ປະຕູໄຊແຮງງາມເນາະ ວັນແມ່ຍິງ ມື້ອື່ນນີ້ພີ່ນ້ອງເນາະ ວັນເສົານີ້ ມື້ນີ້ແມ່ນວັນສຸກ ແມ່ນວັນທີ 7 ເນາະ ວັນແມ່ຍິງສາກົນ. ຖືໂອກາດມາກິນຊີ້ນດາດກັບເຈບີເລີຍ ເພາະວ່າອ້າຍໃຫຍ່ເພິ່ນວ່າຊິຈັດໃຫ້ວ່າຊັ້ນເດ. ເອົາ ຈັດກໍຈັດນະພີ່ນ້ອງ ເພິ່ນພາໄປຂຸນແດ່ວ່າຊັ້ນ ຢ້ານຈ່ອຍ ຢ້ານບ່າວຄຳເມື່ອຍ. ຮ້ານຄ້າຮ້ານຂາຍພີ່ນ້ອງ ຕອນແລງລົດກໍຫຼາຍຢູ່ເດ້. ອຸນຫະພູມປ່ຽນພົບພາບພີ່ນ້ອງເນາະ ອຸນຫະພູມຕອນນີ້ແມ່ນ 21 ອົງສາເນາະ ທີ່ວຽງຈັນບ້ານເຮົາ. ປົກກະຕິມັນເປັນຊ່ວງລະດູຮ້ອນແລ້ວ ອຸນຫະພູມມັນຕ້ອງປະມານ 28 ຫຼືວ່າ 30 ເນາະ ແຕ່ວ່າຕອນນີ້ແມ່ນ 21 ເຢັນເລີຍເນາະ. ເສື້ອກັນໜາວຜູ້ໃດເກັບໄວ້ຕູ້ນີ້ກໍຕ້ອງໄດ້ເອົາອອກມາແລ້ວ. ດຽວໂຊເຟີເພິ່ນພາໄປພີ່ນ້ອງ. ໄປທາງໃດເນາະ? ໄປຊື້ເອົາເຈ້ ວ່າລ້ຽວຊ້າຍລ້ຽວຂວາ ເອົາຕາມສະດວກ ເອົາຕາມສະດວກ. ເອົາ ຄິວລົດເມ ຄິວລົດເມ ຄິວລົດເມນີ້ເຂົາເຮັດຍັງບໍ່ແລ້ວຄັກເທື່ອນີ້ນະ. Bus Rapid Transit ເນາະ ຫຼືວ່າ BRT. ທະນາຄານຄຳ ທະນາຄານຄຳປະເທດລາວເດ້ພີ່ນ້ອງ. ໂອ້ ຊິງໆນີ້ມັນໄດ້ກິນນົມແລ້ວມັນງຽບເລີຍພີ່ນ້ອງເອີຍເນາະ ຊິງໆນີ້. ຕອນນີ້ເວລາ 18 ໂມງ 41 ນາທີເນາະ ຫຼືວ່າ 6 ໂມງ 41 ນາທີ. ອັນນີ້ຕຶກອີ່ຫຍັງບຸນີ້ ອາຄານເພິ່ນຊິສ້າງໄປຫຍັງບຸນີ້ ເພິ່ນສ້າງອີ່ຫຍັງນີ້ເຈ້ ຮູ້ບໍ່? ບໍ່ເຫັນປ້າຍໂປຣເຈັກ ບໍ່ເຫັນປ້າຍໂຄງການຊັ້ນດອກ. ລົງລັດລົດເມຢູ່ນີ້ BRT ນີ້ເນາະ Bus Rapid Transit ນີ້ ຕົວນີ້ນີ້ ສະຖານີເຊື່ອມຕໍ່ລົດເມດ່ວນ. ບໍ່ເຫັນປ້າຍໂປຣເຈັກພີ່ນ້ອງເນາະ ເຂດໂພນສະອາດ ບໍ່ເຫັນປ້າຍໂປຣເຈັກເພິ່ນ. ນີ້ກິນລ້ຽງແມ່ນແມ່ຍິງນີ້ກໍໄດ້ ກິນລ້ຽງນີ້ເນາະ. ວັນຈັນພັກຊົດເຊີຍ ຫຼາຍຫ້ອງການກໍກິນລ້ຽງ. ໂຮງຮຽນວັນຈັນພັກຊົດເຊີຍ ໂຮງຮຽນຊິງໆຫວາ ເຈັດ ວັນຈັນນະຊິງເອີຍ. ທະນາຄານ ICBC ເນາະ ທະນາຄານປະເທດຈີນພີ່ນ້ອງ. ມື້ນີ້ພາໄປກິນຊີ້ນດາດແຊບໆເນາະ ອາກາດດີ ເພາະວ່າ ຮະ? ມັກມ່ວນບ້ານເຮົານະ ທຸກວັນບ້ານເຮົາທຸກຢ່າງ ຄຣິສມາດກໍກິນ ປາໂນແອນ ຄຣິສມາດ ກຸດຈີນ ກຸດຫວຽດ ປີໃໝ່ ປີໃໝ່ມົ້ງ ປີໃໝ່ກະມຸ ຄົບ ກິນໄດ້ເບິດ ຂອງແທ້ອີ່ຫຼີເນາະ. ຝຣັ່ງຍັງຍອມ ຝຣັ່ງວ່າ ໂອ້ ມາລາວນີ້ໂຫດຫຼາຍ day off ເຍີະ ເພິ່ນວ່າເນາະ ຫຼາຍຄັກ. ໂອ້ ທະນາຄານຈີນໃຫຍ່ໂຕມະໂຫລານພີ່ນ້ອງ. ນີ້ເສັ້ນທາງມາທາງບ້ານບ່າວຄຳເດີເນາະ ໄປຊື້ກໍແມ່ນທົ່ງຂັນຄຳພຸ້ນແຫຼະເນາະ ຖ້າຮອດໄຟແດງນີ້ນະ. ໂຮງແຮມໂຊກໄຊ ອັນນີ້ກໍຄືນໜຶ່ງ 3-4 ແສນ ພີ່ນ້ອງ ພາແຂກມາພັກຢູ່ຈຸດນີ້. ຄັນສັບນະຄອນກໍປະມານ 450,000 500,000 ເນາະ ປະມານ 10 ປາຍໂດລາ 20 ໂດລາ ທີ່ພັກເຂດນີ້. ຮ້ານຕັດຫຍິບ Classic Tailor ນະໂມ ບາຍ ໂອໂຕ້ ໂອຊຽນເນາະ ໂອຊຽນໂອໂຕ້ລາວ. ນີ້ໄຟແດງສີບຸນເຮືອງພີ່ນ້ອງເນາະ ສີບຸນເຮືອງ ປ່າຜັກບົ້ງ. ແຕ່ກີ້ຍັງມາເລາະສ່ອນປານະ ບ່າວຄຳນະ ເປັນຮ່ອງເບິດເຂດນີ້ ປ່າຜັກບົ້ງເຕັມເນາະ ເລາະສ່ອນປາ ຕຶກປາ ປາສະລິດ ປາຄໍ່ ປາເຂັງ ຫຼາຍເຂດນີ້. ປັດຈຸບັນນີ້ເຫຼືອແຕ່ຊື່ພີ່ນ້ອງເອີຍ ບໍ່ມີລະປາ. ເປັນໂຮງແຮມເຈືອງສອງເນາະ ຄືນໜຶ່ງກໍປະມານ 600,000 700,000 ພີ່ນ້ອງ ລາຄາເລີ່ມຕົ້ນເນາະ ໂຮງແຮມເຈືອງສອງ. ຄັນທີ່ວ່າແບບປະມານ 1,000 ບາດເນາະ 1,000 ບາດ 800 ບາດ ເພາະເຫັນລູກຄ້າໄປກິນເຂົ້າ ເພິ່ນເລົ່າສູ່ຟັງເນາະ ກໍເລີຍເອົາມາເວົ້າສູ່ຟັງຕໍ່. ນີ້ບ້ານບ່າວຄຳແຖວນີ້ແຫຼະເນາະ ອັນນີ້ເຮືອນພໍ່ລຸງນີ້ ຈຸດນີ້ ໂຮງແຮມເຊັນໂທຣນີ້ ໃກ້ບ້ານບ່າວຄຳນີ້ກະ ອັນນັ້ນ ປະມານ 350,000 400,000 ນະພີ່ນ້ອງເນາະ ເຊັນໂທຣຕົວນີ້. ໂຮງແຮມກໍຫຼາຍຢູ່ເດ້ ປະມານສີ່ຫ້າໂຮງແຮມເນາະ ເຂດນີ້ນະ. ນີ້ກໍແມ່ນຮ້ານອາຫານເຍົາວະລາດເນາະ ຜູ້ໃດໄດ້ມາກໍຊວນບ່າວຄຳມາກິນນຳແດ່ເນາະ ຊິມາຕູດນຳ ຊິມາຕູດນຳກັນ ຮ້ານອາຫານເຍົາວະລາດ. ໂອ້ ເຂດນີ້ແຕ່ກີ້ມີແຕ່ທົ່ງນາເດ້ພີ່ນ້ອງເດີເນາະ ປ່າຜັກບົ້ງເຂດນີ້ນະ ເຂດທາງລຸ່ມລົງມາສີ່ແຍກສີບຸນເຮືອງ ຮ່ອງແກ້ວນີ້ເນາະ. ໂອ້ ດຽວນີ້ເປັນຮ້ານຄ້າຮ້ານຂາຍເບິດລະ ຮ້ານກະແລັມກໍມີນີ້ນະ ຮ້ານອັດສີດກໍມີ ຄົບເບິດເນາະ. ໃນຮ້ານຕິ່ມຊຳປິດເດິກພີ່ນ້ອງເອີຍ. ຂາຍໂຕ້ລຸງ ຂາຍເຂົ້າປຽກ ຂາຍເຂົ້ານັ້ນນະພີ່ນ້ອງ ຂອງກິນສຸກວ່າຊັ້ນຊະ. ລ້ຽວຊ້າຍໄປທົ່ງສາງນາງນີ້ ນີ້ຮ້ານຂາຍຢູກຂາຍຢາ. ຊິງໆ ຈົນຊິນອນແລ້ວເນາະ. ສຸງຊິງເອີຍ ດຽວໄປກິນຊີ້ນດາດນຳບ່າວຄຳເດີ ນຳພໍ່ຄຳເດີ ອີ່ຫຼ້າ. ນີ້ ປ້ຳນ້ຳມັນສະຕາອອຍ. ກ່ອນຊິເຂົ້າຮ້ານຊີ້ນດາດບໍ່ແມ່ນງ່າຍພີ່ນ້ອງເນາະ ຕ້ອງອາລຳພະບົດກ່ອນ ອາລຳພະບົດກ່ອນ ຄ່ອຍຂີ່ລົດເລາະນີ້ກ່ອນ. ກາຍ 10 ເທື່ອ ຖ່າຍ 10 ເທື່ອເນາະ ເຂດຮ່ອງແກ້ວນີ້ ຖ່າຍເບິດມື້ເບິດເວັນໃຫ້ໄດ້ເບິ່ງນຳກັນ. ກິນອາຫານໝາລ່າຮອດພອດພີ່ນ້ອງ ຄົນໜຶ່ງປະມານ 230,000 240,000 ເນາະ ປະມານ 10 ໂດລາ 10 ປາຍໂດລາໜ້ອຍໜຶ່ງ. ປີ້ງແບ້ ປີ້ງແບ້ ປີ້ງງົວ ຊອຍຫອຍເນາະ ຊອຍນີ້ ຊອຍຫອຍ ຊອຍບັນເທີງ. ນີ້ກະເຮືອນພັກແກ້ວພິລາເນາະ ຄືນໜຶ່ງປະມານ 250,000 300,000 ພີ່ນ້ອງ. ເກດນີ້ເລາະຖາມໃຫ້ລູກຄ້າຕະຫຼອດເນາະ ເພິ່ນມາເຊົ່າລົດຈອງລົດ ເພິ່ນວາງລາຄາມາໂລດ ບັດເຈັດເພິ່ນເທົ່າໃດເນາະ 500,000 ບໍ 300,000 ບໍ ລ້ານໜຶ່ງບໍ ແລ້ວແຕ່ລູກຄ້າເພິ່ນຂໍມາເນາະ ເພິ່ນວ່າຕ້ອງການເທົ່າໃດ. ນີ້ມັນປ້ຳນ້ຳມັນໜ້າວອດຄລັບເນາະ ລົດຕິດແດ່ຈັກໜ້ອຍພີ່ນ້ອງເອີຍ. ກໍໄປໄດ້ຊິຮອດໜ້າຊີ້ນດາດເນາະ ຄືວ່າຫິວເຂົ້າແລ້ວນີ້ນະ ທ້ອງກິວແລ້ວນີ້ນະ. ຊິງຊິງ ຊິງຊິງເອີຍ ຊິງຊິງຫິວເຂົ້າບໍ່ນີ້? ຊິງຊິງຫິວເຂົ້າແລ້ວ ຫຼ້າຄຳແພງ. ຮ້ານອາຫານວອດຄລັບພີ່ນ້ອງເນາະ ບັນເທີງ ເປັນຜັບເນາະ ເປັນຜັບ ລັກຊູຣີຜັບເນາະ ປະມານ 10 ປາຍປີແລ້ວແຫຼະເນາະ ຄັນບ່າວຄຳຈື່ບໍ່ຜິດນີ້ເນາະ. ເມື່ອຍມາລະ ບ່າວຄຳກໍໄດ້ ເຮັດບໍ່ມາດຽວນີ້ນະ ກາຍລຸ້ນແລ້ວ. ມາແຕ່ເປັນບ່າວເນາະ ເຫຼືອແຕ່ປາໃນຄຳນີ້ພີ່ນ້ອງ ນີ້ທີ່ຈະໄປໄດ້ນີ້ ກາຍນັ້ນໄປບໍ່ໄດ້ແລ້ວເນາະ ໄປໄດ້ແຕ່ປາໃນຄຳແລ້ວຕໍ່ໄປນີ້ນະ. ສອງກໍສະກາຍລາຍເນາະ ໄປເຕັ້ນສະໂລຢູ່ຫັ້ນ ເຕັ້ນແທງໂກ້ແທງເກີຢູ່ຫັ້ນເນາະ ໄວລຸ້ນວຽງຈັນ. ເປີດໄຟເທິງຫົວດູເຈ້. ໂອ້ຍ ຊິງໆເອີຍ ຍິ້ມຫວານ ຍິ້ມຫວານລູກ ຍິ້ມຫວານ. ຈັກປີແລ້ວຊິງໆນີ້? ຊິງໆຈັກປີລະ? 2 ປີນະ. ຍິ້ມຫວານກ່ອນ ຍິ້ມຫວານໃຫ້ພໍ່ເບິ່ງດູ. ຊິງໆ ອັດບໍ່ໄດ້ ເອົາ ອັດບໍ່ໄດ້ເຮັດຈັ່ງໃດບັດນີ້? ອັດໄດ້ ເນາະ. ນັ່ງລົງ ນັ່ງລົງ ນັ່ງລົງ. ກຳລັງດື້ນະພີ່ນ້ອງ ກຳລັງດື້. ຍິ້ມຫວານໃຫ້ພໍ່ເບິ່ງດູ ຍິ້ມຫວານໃຫ້ບ່າວຄຳເບິ່ງກັນດູ ຍິ້ມຫວານໆ ຍິ້ມຫວານກ່ອນໄວໆ. ນັ່ງລົງໄວຊົ່ວ ນັ່ງລົງ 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 ອີ່ຫຼ້າຄຳແພງ ນັ່ງລົງ ຊິງ ໆ ຊິງເອີຍ. ເອົາ ລະວັງເດ້ ເປີດແວ່ນເວີນໜີບມືລູກເດີເບິ່ງ. ນັ່ງລົງລູກ ນັ່ງລົງຊົ່ວ. ຮັດແວ່ນໂລດກຳຊິງນະ ລະວັງໜີບມືລູກ ຄ່ອຍ. ໂອ້ ຊິງໆ ດຽວໄປກິນຊີ້ນດາດນຳກັນເນາະ ຊິງໆເນາະ. ໂດຍ ລີວິວຕໍ່. ໂດຍ ນີ້ແມ່ນໂຊນຮ້ານອາຫານໃນຕຳນານນະພີ່ນ້ອງເນາະ ຮ້ານ 8118 ເນາະ ຮ້ານ X8 X2 ເນາະ ແຕ່ກີ້ເປັນ X2 ປັດຈຸບັນເປັນ X8 ແລ້ວເນາະ ເຂດຄອງເໝືອງ ຮ່ອງແກ້ວນີ້ ຄອງເໝືອງໃນຕຳນານ. ຜັກຕົບນີ້ແມ່ນມາກອງກັນຢູ່ນີ້ເບິດພີ່ນ້ອງ ໃນປະເທດລາວ ຜັກຕົບນະ ຫາຍາກຢູ່ນີ້. ຮ້ານເວກັສເນາະ ເວກັສ. ເປັນຮ້ານກິນດື່ມຄືກັນ ເວກັສກໍໄດ້ພີ່ນ້ອງ. ຊິງໆ ຊິງໆ ຫິວເຂົ້າບໍ່? ກິນເຂົ້າບໍ່ລູກ? ກິນເຂົ້າບໍ່? ເຈົ້າ. ຊິງໆ ມາກິນເຂົ້າແລ້ວ ເຈົ້າ. ມື້ນີ້ນ້ອງຂວັນເພິ່ນຄາວຽກພີ່ນ້ອງເນາະ ວ່າຊິພານ້ອງຂວັນມານຳຫັ້ນແຫຼະ ແຕ່ວ່າເພິ່ນຄາເນາະ ກໍເລີຍພານ້ອງບີມາແທນຊະ ນ້ອງບີກັບນ້ອງຊິງ. ນ້ອງຊິງ. ຊິງ. ຮ້ານໝີ່ກ້ຽວນີ້ກໍໂອເຄເດ້ນີ້. ນົກຂຽວນົກຂາວເດ້ເນາະ. ນີ້ ອ້າຍເອກ ວ່າຈັ່ງໃດ? ປີ້ງໄມ້ລະພັນ. ປີ້ງຫຍັງ? ໄມ້ລະພັນລະ 1,500. ປີ້ງຫຍັງລະ? ປີ້ງໜອງແດງຫັ້ນເດ. ຮ້ານຕຳນານແຖວສະໜາມກອບຫັ້ນຫວາ? ແມ່ນ ແມ່ນຂາຍ ລາວຂາຍຢູ່ລໍຫັ້ນຫວາ? ແມ່ນ ກໍບໍ່ຢູ່ລໍຕິ ແປັບດຽວລາວກໍເບິດແລ້ວນະ ຂາຍບໍ່ຮອດ 2 ຊົ່ວໂມງກໍເບິດແລ້ວ. ໜ້າຕ້ອງເປັນນັ່ງຖ້າຢູ່ຮ້ານໂລດ ເອົາຕັ່ງໄປນັ່ງຫຼິ້ນຖ້າຢູ່ຫັ້ນ. ໄດ້ຕົວະ. ເອົາຊິງເນາະ. ຄິດຮອດສາວອັນນັ້ນນະ ເກັບຫອຍນະ. ເຫັນລົງຕະຫຼອດຢູ່ແລ້ວລະ ເຈ້ຈັນກໍໄດ້. ແມ່ນລະ. ຊິໄດ້ໄປຫາຢູ່ບໍ່ແກ້ວກັນນີ້ນະ. ໃຫ້ລາວໄປງົມຫອຍ. ສາວບໍ່ແກ້ວງົມຫອຍເກັ່ງແທ້ເດ້. ມື້ໜ້າຊິງໆໄປງົມຫອຍເດີ ຫອຍປາກວາງມາກິນເດີ ອີ່ຫຼ້າເດີ. ໂດຍ ຊິງ ໂດຍ ໄວ້ ໂດຍກ່ອນ ໂດຍ ເດີຍ. ຖ່າຍຄລິບໄປເລື້ອຍເປື່ອຍພີ່ນ້ອງ ຊ່ວງນີ້ເນາະ ໄປເລື້ອຍໆ. ເດ້ ຕຸກກະຕານີ້ ຜູ້ໃດຢາກໄດ້ຕຸກກະຕານີ້ກໍມານີ້ ກໍມີນີ້ແຫຼະເນາະ ມີຂາຍ. ຕຸກກະຕາໝີໂຄລາບໍ່ນີ້ ຫຼືໝີຫຍັງບໍ່ນີ້. ເສັ້ນທາງກໍເລີ່ມແຕ່ປະຕູໄຊມານີ້ກໍປະມານ 2 ກິໂລແມັດປາຍໆໜ້ອຍໜຶ່ງນະພີ່ນ້ອງ ກໍຈະຮອດຮ້ານຊີ້ນດາດເນາະ. ເລີ່ມແຕ່ປະຕູໄຊແລ້ວມັນງ່າຍດີເນາະ ບໍ່ຕ້ອງບອກທາງກັນຍາກ. ຂີ່ປະຕູໄຊແລ້ວມາທາງສີບຸນເຮືອງ ລ້ຽວໆມາເລີຍເນາະ ກາຍສອງໄຟແດງກໍຊິຮອດແລ້ວເນາະ ສາມໄຟແດງຊັ້ນເນາະ ສາມໄຟແດງ ສາມໄຟແດງກໍຊິຮອດຈຸດໝາຍປາຍທາງ ບ່ອນເຕີມພະລັງງານເຮົາແລ້ວເນາະ. ລ້ຽວຊ້າຍໂພນຕ້ອງນີ້ເນາະ ໂພນຕ້ອງໜອງທາ ລ້ຽວຂວາໂພນພະເນົາເນາະ ໄຟແດງໂຕນີ້. ໄປຊື້ກະປ້ຳ ປຕທ ໂພນຕ້ອງເນາະ ປຕທ ໃນຕຳນານ. ໂອ້ ເອີ ຄ່ອຍຕູດໄປຈອດຍ່າງເອົາໜ້ອຍໜຶ່ງ ຄັນມັນບໍ່ມີກໍໄດ້ ແຕ່ຄິດວ່າມີ ຄິດວ່າມີ ເພາະວ່າມື້ນີ້ຄົນໜ້າຈະບໍ່ຫຼາຍປານໃດ ຄົນກໍກິນເລ້ຽງຢູ່ຫ້ອງການ ແລ້ວເຂົາບໍ່ຄ່ອຍໄດ້ອອກມາ. ນີ້ກໍປ້ຳ ປຕທ ນະພີ່ນ້ອງເນາະ ປຕທ ໂພນພະເນົາ gas station ເນາະ gas station. ນ້ຳມັນມື້ນີ້ແມ່ນ 18,780 ກີບເນາະ ກາຊວນ ແອັດຊັງແມ່ນ 22,690 ກີບ ແອັດຊັງພິເສດແມ່ນ 28,640 ກີບ 1 ໂດລາ 1 ໂດລາປາຍໆໜ້ອຍໜຶ່ງເນາະ ກໍລາຄາປະມານຫັ້ນ. ດຽວຊອກບ່ອນຈອດກ່ອນພີ່ນ້ອງ. ມັກບ່ອນໃດລະຈອດລົດເຈ້. ວ່າໄປຊື້ກ່ອນ ມີຢູ່ນະ. ເອົາ ມັນຍ່າງ ກິນນ້ຳບໍ່ໜ້າ. ໂອ້ ບໍ່ພໍກິນນ້ຳບໍ່ໜ້າບໍ່ໄດ້ດອກ. ກິນນ້ຳບໍ່ນີ້ເອົາຊະ ບໍ່ໜ້າບໍ່ກ້າກິນ ດຽວຊິບໍ່ມີບ່ອນຈອດ. ນີ້ ລາວແຮັບປີ້ໂລໂຕ້ເນາະ. ວ້າວ ໂອ້ ຈັກບ່ອນນັ່ງຊິມີບໍ່ມີ. ເອົາ ບໍ່ແມ່ນແນວກິນລູກ ສຸງສິງ ແມ່ນແນວກິນ ກິນຫຍັງ? ດຽວເຈ້ປິ່ນຫົວມາຈອດກັບນີ້ເດ້ ພໍດີນີ້. ເຈັບປາກ. ເອີ ປິ່ນຫົວມາຈອດເລີຍ ໄປໂຄ້ງມາຈອດໂລດ. ພໍດີລະ ໄດ້ຈອດທາງໜ້າເລີຍ. ຄຸນທິມ ຄຸນທິມ ໄປຢູ່ກິນນ້ຳຫອມ. ດຽວແມ່ບອກບ້ວນປາກເດີ ຊິງເດີ ກິນນ້ຳຫອມຈັ່ງໃດ? ບ້ວນປາກ ເອີ ລາກຄອມັນ. ເອີ ເອີ ບໍ່ໄດ້ນະ ດື້ນະ. ໃຜບອກລູກກິນ ຮະ? ກິນບໍ່ໄດ້. ເບິ່ງລົດແດ່ ເອີ ດຽວ ລົດຊົນລະບົນຢູ່ ຍາມແລງຍາມງາຍ 7 ໂມງນະພີ່ນ້ອງ. ຄຸນທິມ ມອນຄຸນທິມ ມອນປາກຄຸນທິມ ຄຸນທິມ ຄຸນທິມ. ເອົາ ຈອດຮອດຮ້ານຊີ້ນດາດແລ້ວເດີພີ່ນ້ອງເດີ. ບໍ່ແມ່ນງ່າຍເນາະ ຊິຮອດຮ້ານຊີ້ນດາດ. ກິນນ້ຳຫອມລົດວ່າຫັ້ນ. ໂອ້ຍ ແມ່ນບໍ່ເນາະ ຊິງໆເອີຍ. ຈອດນີ້ຫວາ? ຈອດໜ້າເນາະ. ຈອດໜ້າ ຈອດໜ້າ. ຂ້ອຍ ຢ້ານໝາມ້າໃຫ້ ເວົ້າບໍ່ຟັງຄວາມໝາມ້າ. ບ້ວນປາກເດີຊິງໆເດີ ເປັນກືນລຸກຕື່ນຫັ້ນເດ້. ໂອ້ ເພຄັກບ່ອນນີ້ນະ. ຖ້າລົດຈັກ ຈອດລົດນະ ລົດຈັກມັນຕັນກັນໄວ້ພຸ້ນນະ. ດຽວຍ້າຍລົດໃຫ້ໄປຜູ້ດຽວ ຄັນເຂົ້າບໍ່ໄດ້ນະ. ໄດ້ບໍ່ລະ? ນີ້ແຫຼະ ພໍດີແລ້ວ ບໍ່ຕ້ອງຫຍັບເຂົ້າໄປຫຼາຍ. ພໍແລ້ວ ພໍແລ້ວ ນີ້ລະ. ບໍ່ຫຍັບຕີນມັນຫວາ? ບໍ່ຫຍັບ ບໍ່ຫຍັບ. ຫຍັບ ຫຍັບ ຫຍັບຕີນໜ້ອຍໜຶ່ງ. ເອົາ ແລ້ວແຕ່. ໂອເຄ ເອົາ ຕ້ອງແອບແຄມຫຼາຍ ດຽວຟຸດບາດມັນຊິເຮັດໃຫ້ຕີນລົດດຸ້ງຕື່ມ. ເອົາພໍປະມານໜຶ່ງ. ໂນ ໂນ. ເອົາ ບ້ວນປາກຊິງ. ໂອ້ ເບິ່ງ ໂອ້ຍ ເບິ່ງດີ. ເລີດວ່າເດ້. ເປັນສະລອຍນ້ຳ ປາມປ່ອຍກໍໄດ້ແລ້ວນີ້. ໂອ້ຍ ລູກກໍໄດ້ ໄດ້ເລື່ອງຫຼາຍ ສຸດຍອດເລີຍ. ໄປ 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 ລົງໄປ ລົງໄປ ລົງໄປກິນກັນເລີຍ ໄປກິນເລີຍ ໄປກິນຊີ້ນດາດເນາະ. ໂອ້ຍ ຂີ້ມູກເຫ່ຍລະ. ໂດຍ ໂນ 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 ໂອເຄ ໂອເຄ ໂອເຄ. ລູກບໍ່ກິນນ້ຳຫອມ. ລະວັງ ລະວັງ ລະວັງໜີບມື. ກິນນ້ຳຫອມເກືອບເບິດເຄິ່ງຂວດ. ອົມຊື່ໆ ບໍ່ໄດ້ກິນລູກ. ໄປ ໄປ. ຕອນນີ້ກໍມາຮອດຮ້ານຊີ້ນດາດແລ້ວນະພີ່ນ້ອງ. ໜ້າຈະໄດ້ພາກສຽງເອົາເນາະ ເນື່ອງຈາກວ່າເພິ່ນເປີດສຽງເພງເນາະ ບາງເທື່ອຕິດລິຂະສິດຊີ້ນະ ຄວາມໝາຍ. ກຳລັງລົງລົດມາ. ຊິງໆເອີຍ ບໍ່ໄປຊິງໆ. ເອົາ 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 ຂຶ້ນໄປໄວໆ ບາດນີ້. ເຈ້ ບໍ່ມອດໄຟລົດຫວາ? ເອົາ ຢ້ານແຕ່ໄຟເບິດນະພີ່ນ້ອງ. ດຽວບອກເພິ່ນຕື່ມ ບອກເພິ່ນມອດໄຟລົດໄດ້ໄໝ? ໄຟເບິດຕິດຍາກອີກເດ້ນີ້ນະ. ຫຍຸ້ງສາກໄຟອີກເດ້ນີ້. ຈັບໄວ້ ຈັບໄວ້ນີ້ກ່ອນ. ເບິ່ງ ນີຫາວ ເຈົ້າຊ່າງຫາວ ຊິງໆ. ນີຫາວ ນີຫາວ ເບິ່ງກ້ອງ ເບິ່ງກ້ອງ. ໂອ້ຍ ເປັນຕາແພງແທ້ເນາະ. ຍິ້ມສົ້ມໆ ແລ້ວໜຶ່ງແດ່ ຍິ້ມຫວານຫຼາຍ. ໄປ ໄປ ແມ່ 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 ແມ່ນະ ເອົາ ຖ້າແມ່ ຖ້າແມ່ ຖ້າແມ່. ອ້າວ ໄດ້ທຳເລແລ້ວເນາະ. ດຽວເພິ່ນມ້ຽນໂຕະໃຫ້ພີ່ນ້ອງ ດຽວເພິ່ນມ້ຽນໂຕະໃຫ້. ມັກໃສກໍນັ່ງໂລດເຮົານະ ຊອກບ່ອນນັ່ງ. ອັນນີ້ໂຕະນີ້ເພິ່ນຈອງແລ້ວນະພີ່ນ້ອງເນາະ ໂຕະນີ້ເພິ່ນຈອງລະ. ເພິ່ນກຳລັງມາມ້ຽນໃຫ້ເນາະ ກຳລັງມາມ້ຽນໃຫ້ ກ້ຽງແຊະເນາະ. ດຽວກະເຊັດຖູອະນາໄມແລ້ວກະຖືວ່າໂອເຄແລ້ວເນາະ. ດຽວຖ້າເບິ່ງຊີ້ນດາດພີ່ນ້ອງ ເປັນຈັ່ງໃດເນາະ ໃນຈານຈະມີຫຍັງແດ່ ຕິດຕາມໄປນຳກັນ. ລາຄາຄົນໜຶ່ງ 89,000 ກີບເນາະ. ປະມານນີ້. ອີ່ຫຍັງຊິງ ຊິງ ຊິງເອົາຫຍັງ ເອົາຫຍັງ? ຊິງຈະເອົາຫຍັງ? ດຽວຖ້າຊີ້ນດາດເພິ່ນມາເສີບນະພີ່ນ້ອງເນາະ. ຄັນຜັກຫຍ້າລະໄປເອົາເອງ ຢູ່ຫັ້ນພຸ້ນຜັກຫຍ້ານະເອົາເອງ ແຕ່ວ່າເປັນຊີ້ນໃຫ້ເພິ່ນເສີບເນາະ. ຊິງເອີຍ ບໍ່ດື້ເດີຊິງເດີ ເພິ່ນຮ້າຍໄດ໋ ດື້ນະ. ກໍຮອດແລ້ວພີ່ນ້ອງ ດຶງອອກມາກ່ອນ ດຽວລຸກຫຍິບກິນເນາະ. ລູກຫຼ້າລູກຄຳເອີຍ ເອົາ ຮ້ອນຄັກບາດນີ້. ມີໝູສາມຊັ້ນນະພີ່ນ້ອງ ໝູສາມຊັ້ນ ນົມໝູ ກຸ້ງເນາະ. ນັ້ນໄປເອົາເອງບໍ່? ແມ່ນ ເບິ່ງ ດຽວຄ່ອຍໄປເອົາ ດຽວຄ່ອຍໄປເອົາ ດຽວຄ່ອຍໄປເອົາກໍໄດ້. ໂອ້ ມີຫອຍ. ນີ້ແມ່ນເອົາເອງນະພີ່ນ້ອງເນາະ ມີປາ ມີເຕົ້າຫູ້ ແມ່ນມາເອົາເອງໄດ້ເລີຍ. ຜັກນີ້ກໍມາເອົາເອງນະພີ່ນ້ອງ ແຕ່ກີ້ເພິ່ນເສີບມາຢູ່ ດຽວນີ້ໃຫ້ມາເອົາເອງເລີຍເນາະ ມັກໜ້ອຍມັກຫຼາຍ ມາເອົາເອງໂລດເນາະ. ຊີ້ນກຳລັງສະໄລຢູ່ນະ ກຳລັງຊອຍໆຢູ່. ຄົນນີ້ຫຼາຍແຮງເນາະ ຄົນນີ້ຫຼາຍແຮງ ເຕັມເລີຍ. ບັກຫຸ່ງກໍມີຕຳເດີພີ່ນ້ອງເດີເນາະ ຜູ້ໃດມັກຕຳບັກຫຸ່ງກໍຈັດໄປເນາະ ຕຳບັກຫຸ່ງ ຈືນມະເຂືອຮຳມາ ລູກຊີ້ນ ລູກຫຍັງເຕັມເນາະ ປາກໍເຕັມຢູ່ນີ້ ຫອຍແມງພູກໍຢູ່ນີ້ ໂອ້ ຫຼາຍ ຫຼາຍອີ່ຫຼີ. ອ້າວ ນ້ຳຕາອອກບາດນີ້ນະ ຈັ່ງໃດ ໄອແຮງໂພດ ລ້າງຄໍແລ້ວຫວາ? ນີ້ເປັນຜັກທີ່ເອົາມາເດີພີ່ນ້ອງເນາະ ມີຜັກ ມີແຈ່ວ. ເອົາ ດາດເອງນີ້ກ່ອນ ຫອຍມັນລົງມາແລ້ວກໍເບິດໄວນະ ຕ້ອງໄດ້ຄອຍສ່ອງເບິ່ງຄັກໆ ຄັນວ່າເຂົາລົງເຮົາຈຶ່ງໄປເອົາ. ບໍ່ຄັກບໍ່ໂຊມີ ບໍ່ມີ ບໍ່ມີບັກຫຸ່ງ ບໍ່ມີ ມັນບັກຫຸ່ງບໍ່ເຫັນ. ແມ່ນໆ ໂລເດີ ເຮັດນຳເອົາມາໃຫ້ໃໝ່ເນາະ. ມີລ່ອນເນາະ. ໃຈເຢັນລູກ ຈັ່ງໃດກໍສຸກແລ້ວລູກ. ນີ້ເດ້ ຕົວນີ້ເນາະ ຕົວນີ້ເນາະລູກເນາະ ຕົ້ມສຸກເດີ ມາຕົ້ມສຸກເດີ. ຕົ້ມກ່ອນ ນີ້ສຸກກ່ອນ ມາໃຫ້ກິນ. ເອົາ ນັ່ງລົງ ອີ່ຫຼ້າເອີຍ ລະວັງ. ໃຈເຢັນໆ ລູກ ຍັງບໍ່ສຸກເທື່ອ. ກິນບໍ່? ກິນບໍ່? ໂນ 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 ບໍ່ເຫັນ ໂນເດີ. ຄືບໍ່ເຫັນລ່ອນເນາະ? ລ່ອນຢູ່ຫຼັງພຸ້ນ. ທາງໜ້າພຸ້ນ. ໂອ້ ແຊບຫຼາຍ. ຊິງນີ້ 5 ນິ້ວເລີຍເນາະ ຊິງເນາະ. ເຕັມເລີຍ ອີ່ຫຼ້າຄຳແພງນະ. 10 ນິ້ວເລີຍ 10 ນິ້ວພະນົມກົ້ມກາບແຟນໆເລີຍ. ມາຮອດຕອນນີ້ກໍຕ້ອງໄດ້ພາກສຽງເອງນະພໍ່ແມ່ພີ່ນ້ອງ ເນື່ອງຈາກວ່າສຽງເພງຢູ່ຮ້ານເຂົ້າກ້ອງເນາະ ເຮັດໃຫ້ຕິດລິຂະສິດ. ກໍເປັນປະມານນີ້ພີ່ນ້ອງເດີເນາະ ບັນຍາກາດຮ້ານຊີ້ນດາດໃນລາວເຮົາເນາະ ຖ້າເປັນຮ້ານແບບບຸບເຟເນາະ ຄັນລາຄາປະມານ 89,000 ຫຼືວ່າ 99,000 ນີ້ກໍຊິເປັນບຸບເຟໃຊ້ເຕົາແກັສເນາະ ຕາມທີ່ໄດ້ເຫັນເລີຍ. ເຄື່ອງຂອງນີ້ກະເຕັມຕູ້ຕາມທີ່ບ່າວຄຳ ຖ່າຍໃຫ້ເບິ່ງຫັ້ນເນາະ. ສິນຄ້າບາງຢ່າງເປັນປະເພດສາມຊັ້ນເນາະ ເປັນປະເພດຊີ້ນປາ ຫຼືວ່າກຸ້ງຫັ້ນ ແມ່ນໄດ້ສັ່ງພະນັກງານເພິ່ນຖືມາໃຫ້ເນາະ. ແຕ່ຖ້າເປັນຜັກ ຫຼືວ່າເປັນປາດໍຣີບາງສ່ວນ ປະເພດອີ່ຫຍັງຕ່າງໆ ຢູ່ຕາມໂຕະທາງບ່າວຄຳພາໄປເບິ່ງຫັ້ນ ອັນນັ້ນແມ່ນສາມາດເອົາມາເອງໄດ້ເລີຍເນາະ. ອັນນີ້ກໍປ້ອນລູກປ້ອນເຕົ້າຢູ່. ເດັກນ້ອຍອາຍຸ 2 ປີນະພີ່ນ້ອງ ກຳລັງດື້ເນາະ. ເດັກນ້ອຍຜູ້ຍິງຜູ້ຊາຍ ຖືກຜູ້ໄຫ້ກະໄຫ້ ຖືກຜູ້ແອ່ວກະແອ່ວ ຖືກຜູ້ຄຳຮູ້ກະຄຳຮູ້ນະພີ່ນ້ອງ. ແລ້ວແຕ່ຊິລ້ຽງຍາກລ້ຽງງ່າຍເນາະ. ຊິງໆ ກໍເປັນຄົນຄຳຮູ້ດີເນາະ ບໍ່ຄ່ອຍຂີ້ໄຫ້. ພໍດີອ້າຍໃຫຍ່ໃຈດີເພິ່ນສົ່ງມາບອກເນາະວ່າ ໄປກິນຊີ້ນດາດເດີ ບ່າວຄຳເດີ, ດຽວອ້າຍຈັດການເຄຍຫຍັງໃຫ້ເນາະ. ຂອບອົກຂອບໃຈ ກໍເລີຍຖືໂອກາດຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເລີຍເນາະ. ນ້ອງຂວັນບໍ່ໄດ້ມາພີ່ນ້ອງມື້ນີ້ເນາະ, ນ້ອງຂວັນເພິ່ນຄາໄປວຽກບໍ່ທັນມາ. ດຽວມື້ໜ້າຖ້າ FC ຜູ້ໃດຢາກໃຫ້ບ່າວຄຳຖ່າຍນັ້ນຖ່າຍນີ້ກໍຄອມເມັນກັນໄດ້ເນາະ. ຊ່ວງນີ້ກໍເລາະໃນວຽງກ່ອນ, ເລາະກິນຕຳບັກຫຸ່ງ ກິນຊີ້ນດອກຊີ້ນດາດນຳໝູ່ນີ້ແຫຼະເນາະ, ເພາະວ່າຍັງບໍ່ທັນໄດ້ໄປຕ່າງແຂວງເທື່ອ. ຄລິບກໍເລີ່ມຕັນແລ້ວເດ້ ບໍ່ຄ່ອຍໄດ້ອອກຕ່າງແຂວງເທື່ອເນາະ. ຊ່ວງນີ້ບ່າວຄຳກໍຄາວຽກຢູ່ວຽງຈັນ, ເລາະຖ່າຍບ່ອນເລັກບ່ອນນ້ອຍໃຫ້ໄດ້ຮັບຊົມນຳກັນນີ້ແຫຼະເນາະ ວ່າວຽງຈັນເຮົາກິນຫຍັງດີຊີ້ນະເນາະ, ກິນຫຍັງດີ, ເລາະໃສດີຊ່ວງນີ້ນະ. ເພາະແຕ່ລະຊີຊັນ ແຕ່ລະລະດູການນີ້ກໍຊິມີຄວາມແຕກຕ່າງເນາະ. ເຊັ່ນ ລະດູນີ້ມີໝາກນ້ຳນົມເດີເນາະ, ລະດູນີ້ມີປູປາປະເພດນີ້ເດີຊີ້ນະ, ກໍພໍໄດ້ເບິ່ງນຳກັນເນາະ. ຊ່ວງນີ້ກໍແມ່ນກ້ອຍໄຂ່ມົດແລ້ວເນາະ, ຊ່ວງກຳລັງເຂົ້າສູ່ປີໃໝ່ລາວນີ້ ມົດສົ້ມນີ້ຈະຫຼາຍເປັນພິເສດພີ່ນ້ອງເອີຍ. ເອົາ ຮັບຊົມຄລິບນຳກັນຕໍ່ເນາະ, ບ່າວຄຳພາກບາງໂອກາດເພື່ອບໍ່ຢາກໃຫ້ຄລິບຕິດລິຂະສິດພີ່ນ້ອງເອີຍ. ຊິງເອີຍ ກ້ຽງບັດນີ້ນະ ຊິງເອີຍ ເບິ່ງກ້ອງໄວ້ຫຼ້າໄວ້. ເຊຍໄວ້ ຂອບໃຈເດີ. ຂອບໃຈເດີ ຂອບໃຈເດີ ໃຈດີ ຂອບໃຈເດີ. ຂອບໃຈສະປອນເຊີ ຂອບໃຈສະປອນເຊີຈາກເມກາເນາະ ລ້ຽງຊີ້ນດາດແຊບໆ ພີ່ນ້ອງເອີຍ. ດຽວພາໄປກິນກະແລັມຕໍ່. ຢ້ານຈ່ອຍເນາະ ຢ້ານຈ່ອຍ. ບໍ່ຮອດ 100 ໂລບໍ່ເຊົາ ບໍ່ຮອດ 100 ໂລບໍ່ເຊົາ. ຊິງເອີຍ ຊິງໆ ຂອບໃຈ ຄູ່ງາມໆ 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 ຂອບໃຈ. ໄປບອກຄູ່ງາມໆກ່ອນ ຄູ່ງາມໆກ່ອນ ມາໃຫ້. ໄປ ໄປເຮົານະ. ລາຄາກໍປະມານນີ້ພີ່ນ້ອງເດີເນາະ, ຜູ້ໃຫຍ່ຄົນໜຶ່ງ 99 ພັນ ປະມານນີ້ເນາະ, ໄດ້ກິນເຕັມລະບົບເລີຍ ກິນເຕັມທີ່. ເອົາ ກິນກະແລັມຕໍ່ເຮົາບັດນີ້ນະ ໄປ. ກ້ອງນີ້ກໍແຈ້ງໂພດນະພີ່ນ້ອງ, ກ້ອງມົວ ມົວເປັນມົວ. ແຊບບໍ່ອີ່ຫຼ້າ? ມາ ເຮົາມາແຕ່ຈັກໂມງວະ? ແຊບຫຼາຍ ຊິງໆ ແຊບບໍ່? ຊິງໆ ແຊບເນາະ. ອີ່ມແລ້ວ ກິນ 3 ຊົ່ວໂມງເກືອບບໍ່ລອດພີ່ນ້ອງເອີຍ, ທ້ອງເບັງຄັກເບັງແນ່ບັດນີ້ນະ. ດຽວກິນກະແລັມໃສ່ຕື່ມໃຫ້ທ້ອງມັນ ນ້ຳມັນນານເປື່ອຍເນາະ, ກິນກະແລັມໃສ່ຕື່ມອີກໜ້ອຍໜຶ່ງໄປ. ຊິຮອດຮ້ານກະແລັມແລ້ວ ຄືວ່ານອນແລ້ວບັດນີ້. ກິນກະແລັມບໍ່ລູກ? ກິນກະແລັມບໍ່? ມືນຕາເມົາໆຢູ່ບັດນີ້ຫຼ້າເອີຍ. ໂອ້ ກິນນົມກໍເປັນ ຊິງໆ ເອີຍ ຍິ້ມຫວານເດີ ຍິ້ມຫວານ ຊິງໆ ຍິ້ມຫວານ. ເອົາ ດຽວເຮົາຫາກັນແລ້ວນະພີ່ນ້ອງເອີຍ, ມໍ່ໆນີ້ແຫຼະ. ໄປເບິ່ງນຳກັນ. ຮອດລະເດີພີ່ນ້ອງເອີຍ. ຂຶ້ນສະຫຼຽງ ບໍ່ຢາກໃຫ້ມັນດ້ານນະ. ກ້ອງກະແຈ້ງແທ້ແຈ້ງວ່າເນາະ ດຽວເຊັດໜ້າກ້ອງກັນພີ່ນ້ອງ. ເອົາ ຊິງຢາກກິນຫຍັງບັດນີ້? ລືມເກີບ. ຄລິບມື້ນີ້ກໍຊິອັນນັ້ນເດ້ພີ່ນ້ອງເນາະ ເຫງົາໆແດ່ຈັກໜ້ອຍຄລິບມື້ນີ້. ພາໝູ່ມາກິນຊີ້ນດາດ ແລ້ວມາແວ່ກິນກະແລັມເນາະ ຕາມສະເຕັບເຄັດລັບຄວາມຈ່ອຍ. ພໍດີລູກພີ່ເພິ່ນບອກວ່າ ອ້າຍພາໝູ່ໄປກິນຊີ້ນດາດແດ່. ເອົາ ໄປນຳກັນ. ໂອ້ ເຂົ້າ ລະວັງປະຕູໜີບມືໄດ໋ ຄ່ອຍໆ ປະຕູໜີບມືຂາດໄດ໋ ປະຕູແກ້ວໂຕນີ້. ມີຫຍັງເກາະ? ມີຫຍັງ? ເບັດ. ເບັດຢູ່ໃສ? ບໍ່ມີ. ເອີ ໂອ້ ຕາດີຂະໜາດເນາະ. ເອົາອີ່ຫຍັງ? ເອົາເລີຍ. ມີຫຍັງແດ່ເຈົ້າ? ມີຄົບທຸກຢ່າງຫວາ? ຊາຂຽວສອງ ຊາຂຽວໂຕໃດ? ເປັນກະແລັມຊາຂຽວ. ໂອ້ ເອົາມາສອງອັນກໍໄດ້. ພໍດີເລີຍ. ສອງອັນກໍໄດ້. ໂອເຄ ພີ່ນ້ອງ ເຄັດລັບຄວາມ ມີຊັ້ນສອງພ້ອມ ເວລາເຊັງໆ ແລ້ວມັນປີນລົງມາ. ບໍ່ແມ່ນໂຄນຫວາ? ມັນຄືອັນນັ້ນແທ້ຫວາ? ຄືເປື່ອຍແລ້ວຊັ້ນດອກເນາະ. ເນາະ ສິ່ງດີໃຈແຮງນະພີ່ນ້ອງ. ມາອີ່ຫຼ້າໄປ ມື້ນີ້ ເອົາ ກິນກັບຂະໜົມຫັ້ນ. ຂອບໃຈ ຂອບໃຈກ່ອນ ຂອບໃຈ ຂອບໃຈ ຍິ້ມຫວານ ຍິ້ມຫວານ. ສາໂຊແຂ້ວງາມໆເດ້ ຈັກບາດໜຶ່ງ. ໂຊແຂ້ວເນຍ. ແກະແບບ ແກະແບບ ກັບບ້ານແກະ. ເກືອບບໍ່ໄດ້ກິນກະແລັມເນາະພີ່ນ້ອງ ເຫຼືອສອງຈອກ ລອດຕາຍມື້ນີ້ນະ. ຊັ້ນລະແມ່ນ ໂອ້ຍ ແລ້ວວັບແລ້ວເນາະ. ບໍ່ໜີບກໍໄດ້ເດີເຈົ້າເດີ ກິນນີ້ເລີຍກໍແລ້ວ ດຽວມັນຊິຍ້ອຍໃສ່ລົດ. ບໍ່ໃສ່ກໍໄດ້ ບໍ່ໃສ່ ກິນນີ້ເລີຍ ດຽວມັນຊິຍ້ອຍໃສ່ລົດຊັ້ນດອກ. ແກະອ້າຍໄດ້ບໍ່? ສາຂານີ້ກໍປິດເດິກເລີຍພີ່ນ້ອງ 9 ໂມງເຄິ່ງຍັງເປີດໂຕ້ລຸງເນາະ. ໃຜຢາກກິນຕອນເດິກແລ້ວໄປພຸ້ນເດີພີ່ນ້ອງ ທາດຫຼວງ. ອັນນັ້ນເກືອບບໍ່ໄດ້ນອນເລີຍພະນັກງານນະ ຂາຍເບິດມື້ເບິດຄືນ. ເປີດຈັກໂມງນ້ອງສາວ? 9 ໂມງນີ້. ເປີດ 9 ເຊົ້າ ປິດ 9 ເຄິ່ງແລງເນາະ. ມາຢືມບ່ວງແດ່ ໃສ່ ພີ່ນ້ອງເອີຍ ປະມານນີ້ເດີ. ເຄັດລັບຄວາມຈ່ອຍຂອງເຈບີເນາະ ຕ້ອງກິນຊີ້ນແລ້ວມາກິນຫວານໃສ່. ຂອງຫວານ. ສິງເອີຍ ບາຍບາຍ ສິງໄວ້ ສິງ ບາຍບາຍ ບາຍບາຍ ບາຍບາຍ. Thank you ກ່ອນ Thank you ກ່ອນ ບາຍບາຍ Thank you ຂອບໃຈກ່ອນ ຂອບໃຈ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ Thank you ເອີຍ Thank you ກ່ອນ. ຂອບໃຈຜູ້ໃຫຍ່ໃຈດີເດີ. ເອົາ ບາຍບາຍ Thank you ບາຍ ບາຍກ່ອນ ບາຍ ຍິ້ມຫວານ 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 ຍິ້ມແບບຮູ້ວ່າເຕັມໃຈເລີຍ. ບາຍບາຍພີ່ນ້ອງ ພົບກັນໃໝ່ຄລິບໜ້າເນາະ.